ມາແລ້ວນີ້ ມາແລ້ວ ມາຫຍັງ? ມາເອົານ້ຳກັບໝາກກະໂພດ. 1,000 ກໍເທົ່າ. ສະບາຍດີຕອນເຊົ້າ ມື້ນີ້ຈານສີພາມາເບິ່ງບັນຍາກາດຢູ່ໂຮງຮຽນເນາະ ທີ່ວ່າມີງານເປີດລະດູກິລາຕິດພັນກັບວັນປາຖະກະຖາວັນແມ່ຍິງ 18 ເດືອນ 3 ແຕ່ວ່າເຮັດກ່ອນເນາະ. ຕອນເຊົ້າກໍຖືວ່າຝົນຕົກແຕ່ເຊົ້າໆ ເບິ່ງບັນຍາກາດນຳກັນເນາະ ພາບບັນຍາກາດເນາະ. ສ່ຳບຸນປາງໜຶ່ງພຸ້ນໃດ໋ ມີຮອດຮ້ານຂາຍເຄື່ອງ. ກອງເຊຍ ກອງເຊຍບໍ່ນີ້? ທີມໃດນີ້ ເສື້ອສີຟ້ານີ້? 3D ອວຍມາເບິ່ງ ວັນ ທີໜຶ່ງໃນໃຈ ເດັກຫຼັງຫ້ອງ ປ້າ ມີແຕ່ຜູ້ງາມ. ຂໍອະນຸຍາດຈາກທ່ານປະທານ ຂໍຮຽນບັນດາທ່ານປະທານ ແຂກຜູ້ມີກຽດທຸກໆທ່ານ ທັງທ່ານຍິງ ແລະ ທ່ານຊາຍ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານ ກ້າວເຂົ້າສູ່ການເປີດຂະບວນກິລາປະຈຳ ກິລາຄັ້ງທີ 4 ຂໍຕ້ອນຮັບບັນດາທ່ານເຂົ້າສູ່ຂະບວນການເປີດກິລາຂອງໂຮງຮຽນ ມ.ສ ລັດປະສິດ ຢ່າງເປັນທາງການ. ເຈົ້າ ຂໍຮັບຂະບວນກຳມະການ ເຊິ່ງເປັນຕົວແທນໃຫ້ແກ່ກຳມະການຂອງໂຮງຮຽນ ມ.ສ ລັດປະສິດ ຂອງພວກເຮົາ ເຊິ່ງມີນ້ອງສາວຖືປ້າຍ ໄດ້ແກ່ນ້ອງສາວຈິນຕະນາ ສິງຂາວເພັດ ຮຽນຢູ່ຊັ້ນ ມ.2. ຄະຕິເຕືອນໃຈຂອງຄະນະກຳມະການແມ່ນມີລະບຽບວິໄນ ໃສ່ໃຈການຕັດສິນ ຕັດສິນຢ່າງເປັນທຳ. ລຳດັບຕໍ່ໄປ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 1 ເຊິ່ງຊື່ທີມເພິ່ນກໍວ່າ ທີໜຶ່ງໃນໃຈເນາະ. ນ້ອງສາວຖືປ້າຍ ໄດ້ແກ່ນ້ອງສາວຮັນດາ ມະຫາໄຊ ຮຽນຢູ່ຊັ້ນ ມ.2 ມີຈຳນວນນັກກິລາທັງໝົດ 29 ຄົນ ຍິງ 14 ຄົນ. ໃນນັ້ນສົ່ງນັກກິລາເຂົ້າຮ່ວມທັງໝົດຢູ່ສາມປະເພດ ໄດ້ແກ່ ບານເຕະ, ບານສົ່ງ, ເປົ້າໝາຍ ເຊິ່ງມີອາຈານພັດທະນາ ໄຊຍະວົງ ເປັນຄູຝຶກແນ. ຄຳຂວັນປະຈຳໝາຍເລກກໍຄື ກິລາພາໃຫ້ຊີວິດສົດໃສ ຫ່າງໄກຈາກຢາເສບຕິດ. ເຈົ້າ ລຳດັບຕໍ່ໄປແມ່ນຍິນດີຕ້ອນຮັບຂະບວນນັກກິລາໝາຍເລກ 2 ນາງສາວຖືປ້າຍ ໄດ້ແກ່ນາງສາວພິມ ວົງຄຳຫານ ຮຽນຢູ່ຊັ້ນ ມ.3 ເຊິ່ງມີທັດນັກກິລາເຂົ້າຮ່ວມທັງໝົດຢູ່ 32 ນ້ອງ ຍິງ 17 ນ້ອງ. ໃນນັ້ນສົ່ງກິລາເຂົ້າຮ່ວມຢູ່ສີ່ປະເພດ ໄດ້ແກ່ ບານເຕະ, ບານສົ່ງ, ເປຕັງ ແລະ ເປົ້າໝາຍ ເຊິ່ງມີອາຈານດວງໃຈ ສົມກະຈິດ ເປັນຄູຝຶກ. ຄຳຂວັນປະຈຳໝາຍເລກ ໄດ້ແກ່ ໄຊຊະນະທີ່ຍິ່ງໃຫຍ່ ຄູນ້ຳໃຈນັກກິລາ. ເຈົ້າ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 3 ເຊິ່ງນ້ອງສາວຖືປ້າຍ ໄດ້ແກ່ນ້ອງສາວນ້ຳຝົນ ແກ້ວສີພັນແສງ ຮຽນຢູ່ຊັ້ນ ມ.3 ມີນັກກິລາເຂົ້າຮ່ວມທັງໝົດຢູ່ 33 ນ້ອງ ຍິງ 16 ນ້ອງ. ໃນນັ້ນສົ່ງນັກກິລາເຂົ້າຮ່ວມຢູ່ສາມປະເພດ ໄດ້ແກ່ ບານເຕະ, ບານສົ່ງ, ເປົ້າໝາຍ ເຊິ່ງມີອາຈານອະນຸວັນ ແກ້ວລັງສີ ເປັນຄູຝຶກແອບ. ຄຳຂວັນປະຈຳໝາຍເລກ ໄດ້ແກ່ ເທີດທູນຄຸນນະທຳ ນຳການສຶກສາ ກິລາເດັ່ນ ເນັ້ນການເກັບກອງ. ເຈົ້າ ລຳດັບຕໍ່ໄປ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 4 ເຊິ່ງນ້ອງນາງຖືປ້າຍ ໄດ້ແກ່ນ້ອງນາງ ມືດີ ຮຽນຢູ່ຊັ້ນ ມ.1 ມີນັກກິລາເຂົ້າຮ່ວມທັງໝົດຢູ່ 33 ນ້ອງ ຍິງ 15 ນ້ອງ. ໃນນັ້ນສົ່ງນັກກິລາເຂົ້າຮ່ວມຢູ່ສີ່ປະເພດ ໄດ້ແກ່ ບານເຕະ, ບານສົ່ງ ແລະ ເປົ້າໝາຍ ເຊິ່ງມີອາຈານສຸພະໄຊ ຄຳຖາວົງສາ ເປັນຄູຝຶກແອບ. ມີຄຳຂວັນປະຈຳໝາຍເລກ ໄດ້ແກ່ ເສຍເຫື່ອໃຫ້ກິລາ ດີກວ່າເສຍນ້ຳຕາໃຫ້ຢາເສບຕິດ. ເຈົ້າ ສຳລັບ ເຈົ້າ ສຳລັບການເດີນເຂົ້າສູ່ສະໜາມຂອງນ້ອງໆນັກຮຽນກໍໄດ້ສິ້ນສຸດເປັນທີ່ຮຽບຮ້ອຍແລ້ວ. ຢ້ຽມເດີ. ສະເໜີໃຫ້ບັນດານ້ອງໆນັກຮຽນພັກຕາມ ອັດທະຍາໄສເນາະ. ຍິ້ມສວຍໆ. ເຈົ້າ ເມື່ອນ້ອງນ້ອຍນັກກິລາເດີນເຂົ້າສູ່ສະໜາມເສັດສິ້ນເປັນທີ່ຮຽບຮ້ອຍແລ້ວ ເພື່ອປະຕິບັດຕາມວາລະຂອງພິທີ ຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຊື່ ແສງຈອນ ແກ້ວລັງສີ ໄດ້ຮັບຄຳອະນຸຍາດຈາກ ຕອນງວກສຳປະຈັກ ເປັນຈັດຕັ້ງພິທີ ເພື່ອເຮັດໃຫ້ພິທີມີຄວາມໝາຍຄວາມສຳຄັນ ຮຽນສະເໜີ ທ່ານ ສອນໄຊ ຈັນທະວົງສາ ຜູ້ອຳນວຍການໂຮງຮຽນ ມຕ ຫຼັກ 90 ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ທີມນັກກິລາຍິງ ມສ ດ່ານເນາະ. ຮຽນສະເໜີທ່ານ ເປັນຈັ່ງໃດພວກນ້ອງ ມີຄວາມຮູ້ສຶກແນວໃດມື້ນີ້? ໂອ້ຍ ຕົບຈັກ 7-0 ນີ້ຈ້າ. ໂອ້ ໝັ້ນໃຈຈັກເປີເຊັນມື້ນີ້ ໝັ້ນໃຈຈັກເປີເຊັນ? 1,000 ເປີເຊັນ ຈ້າ. 1,000 ເປີເຊັນ 50 50 ຫ້ວຍ ເອົາເທົ່າໃດດີ? ເບິ່ງຜົນງານຕົວຈິງເນາະ. ອ້າຍນ້ອງຄູອາຈານຕະຫຼອດຮອດສະຫະພັນແມ່ຍິງບ້ານ. ຈຸດປະສົງຂອງພິທີໃນມື້ນີ້ກໍແມ່ນການເປີດລະດູການກິລາປະຈຳສົງຮຽນ ວັນທີ 20 ເດືອນ 2 2026 ຂໍ້ຕົກລົງຂອງຜູ້ອຳນວຍການ. ຍິນດີຕ້ອນຮັບເດີ ສະຫະພັນແມ່ຍິງບ້ານຫຼັກ 94 ເຊີນພີ່ຕະ. ສອງ ທ່ານນາງ ດວງໃຈ ສົມສະຖິດ ຮັບຜິດຊອບໝາຍເລກ 2 ຊື່ທີມວ່າ. ເປັນຈັ່ງໃດທີມງານຮັບແຂກ ເປັນຫຍັງມື້ນີ້? ມ່ວນໆ ໂອ້ ມີກາເຟ ມີໂອວັນຕິນ. ເຈວັນ ມາ ຮອງຜູ້ອຳນວຍການໂຮງຮຽນ ມສ ດ່ານເຮົາ ພ້ອມກັບນັກຮຽນບັນດາສະມາຄົມແມ່ຍິງບ້ານຫຼັກ 90 ຂອງຄູອາຈານ. ເຂົ້າໂພດແຊບ ໂປຣໂມດໃຫ້ກ່ອນ ເຂົ້າໂພດແຊບບ້ານຫຼັກ 94 ເດີ ຂອງແມ່ຕ້ອຍ ໄກໄປໄກມາອຸດໜູນໄດ້ເດີ. ເປັນບາງບັນຫາກ່ຽວກັບການ ເດ້ ເຈົ້າຂອງເພິ່ນ ກິລາເນາະ ກິລາການແຂ່ງຂັນຢ່າງເຂັ້ມງວດ. ສອງ ຕັດສິນ ແລະ ການຕັດສິນ ແລະ ຫຼື ປຶກສາກຳມະການຊ່ວຍເຫຼືອ. ຫ້າ ການຕັດສິນຕ້ອງຊີ້ຂາດໃນກໍລະນີ. ຕໍ່ມາເປັນຄຳປະຕິຍານຂອງນັກກິລາດັ່ງລຸ່ມນີ້. ໜຶ່ງ ມີນ້ຳໃຈເສຍສະຫຼະ, ມີນ້ຳໃຈກິລາ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ໄວເວີຍຕອນເຂົ້ານີ້. ເກືອບຂາດບໍ່? ມາສຳພາດອີກເທື່ອກ່ອນເນາະ. ພົກຄວາມໝັ້ນໃຈມາເທົ່າໃດທີມດ່ານນີ້? ຮະ? 20 ເປີເຊັນ. ຄາດໝາຍມື້ນີ້ຈັກປະຕູພວກນ້ອງ? ເທົ່າໃດເກາະ? 50 50 50 ລູກພຸ້ນ. ທີມລະເກົ້າ ຫາ ພົກຄວາມໝັ້ນໃຈຈັກເປີເຊັນມື້ນີ້? 2 ເປີເຊັນ. ຕາຍ ມາຊິໄດ້ກິນບາດນີ້. ຄຳນັບເດີ. ໄກ່ຜູ້ບ່າວເນາະ. ໂອ້ ໄດ້ແຕ່ໝໍໂອມເວີຍ ສະແດງວ່າໝໍໂອມນີ້ກິນຂາດກວ່າໝໍເບຍໄດ໋ນີ້ເນາະ. ຈັບກໍຈັບແຕ່ໝໍໂອມ. ມັນບໍ່ເຫັນ ເຫັນ. ຊົມເຊີຍ ຊົມເຊີຍ. ຫຼັກ 10 ສູ້ບໍ່ ຫຼັກ 10. ເມົາຫຍັງ? ເມົານ້ຳກັບໝາກກະໂພດ. ຄຳໜຶ່ງກໍເທົ່າ